ຮາກບໍ່ ເດ້ໆ ກະໂທເດ້ໆ ອ້ວກ ພີ່ນ້ອງ ອ້ວກຕະຫຼອດເນາະ. ລູບຫຼັງໃຫ້ນັ້ນ ໂອ້ຍ ອ້ວກຕະຫຼອດ ກິນຫຍັງລົງໄປກໍອ້ວກ ກິນຫຍັງລົງໄປກໍອ້ວກ. ຕົນເດ້ພີ່ນ້ອງເອີຍ ຈັກຊິເຮັດແນວໃດ. ມີແຕ່ອ້ວກກັບອ້ວກ ຕອນນີ້ກໍອ້ວກອີກແລ້ວ. ມັນຈຸກທ້ອງບໍ່ແມ່? ໂດຍ ຈຸກທ້ອງເນາະ. ເຊັດປາກໃຫ້ລາວແດ່ ເຊັດປາກໃຫ້ລາວ. ຮັກສາໄປຕາມອາການເບິ່ງກ່ອນຫັ້ນແຫຼະ ດຽວມື້ອື່ນຈັ່ງມາເຊັກເຄຍເບິ່ງເງິນເບິ່ງຄຳວ່າມັນເປັນແນວໃດ. ເອົາ ພີ່ນ້ອງເອີຍ ປະມານນີ້ ເລື່ອງລາວຂອງເພິ່ນ ກໍໝໍເພິ່ນວ່າໃຫ້ແນະນຳໃຫ້ໄປຮັກສາໂຮງໝໍທີ່ໃຫຍ່ກວ່ານີ້ ໄປກວດເບິ່ງຄັກແນ່. ຢູ່ໂຮງນີ້ມັນກໍເກີນກຳລັງ ແຕ່ວ່າທາງເຮົາກໍເງິນຄຳກໍຢ້ານມັນບໍ່ພໍ ແລ້ວກໍຈັກຊິເຮັດຈັ່ງໃດ ມີແຕ່ວ່າຖ້າເພິ່ນໃຫ້ອອກກໍອອກ ພາລາວເມືອບ້ານກ່ອນ ແລ້ວກໍພັກຟື້ນເບິ່ງກ່ອນ ແລ້ວກໍມີເຫື່ອມີແຮງກໍຈັ່ງວ່າກັນໃໝ່ ກໍຈັ່ງຊິໄປບ່ອນໃໝ່ອີກ ກໍຈັ່ງວ່າກັນ. ຮະ ພີ່ນ້ອງເອີຍ ຕໍ່ຈາກພຸ້ນເຮົາມາແຕ່ຫານ້ອງເພິ່ນສອງຄົນຢູ່ໃນກາງປ່າ. ບັດນີ້ເຮົາກໍຊິມາຢ້ຽມຢາມຖາມຂ່າວ ມາເບິ່ງນ້ອງຈັນກັບແມ່ເປັນແນວໃດຢູ່ ພີ່ນ້ອງເອີຍ. ເບິດມື້ ໜຶ່ງມື້ຜ່ານໄປເນາະ ທັງແພດທັງໝໍເພິ່ນວ່າແນວໃດ ພີ່ນ້ອງເອີຍ. ຕອນນີ້ກໍເປັນເວລາ 2 ທຸ່ມ ຄືຊິໝໍເພິ່ນກັບແລ້ວຈັກ. ໂອ້ຍ ພີ່ນ້ອງເນາະ ຍິນດີຕ້ອນຮັບ ບໍ່ແມ່ນຍິນດີຕ້ອນຮັບເດ້ພີ່ນ້ອງເນາະ ຍິນດີຕ້ອນຮັບ. ແຈວແວວ ຄືບໍ່ມີໃຜ. ອຸ້ຍ ພີ່ນ້ອງເອີຍ ທຳໄມໄມ່ມີຄົນ? ໂອ້ ສະບາຍດີຈ້າ. ສະຫວັດດີຄັບ ສະຫວັດດີຄັບ ສະບາຍດີ. ແມ່ນບໍ່? ສະຫວັດດີຄັບ ສະຫວັດດີຈ້າ. ໄປພີ່ນ້ອງເອີຍ ຈຶກຈັກ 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 ເນາະ. ມາ ບາດນີ້ເປັນແນວໃດ? ປາໂທ້ ເປັນແນວໃດເດ້ເນາະ? ເອົ້າ ສະບາຍດີເນາະ. ສະບາຍດີ ສະບາຍດີ. ກິນເຂົ້າແລ້ວ? ກິນແລ້ວ. ນ້ອງເພິ່ນບອກວ່າບໍ່ຕ້ອງຊື້ຫຍັງມາ ແຕ່ວ່າອ້າຍຊື້ນົມເດີ ມາໄວ້ໃຫ້ແມ່ກິນ. ເອົາ ເອົານ້ອງ ເອົາ. ໂອເຄ ໄປ. ເອົາ ພີ່ນ້ອງເອີຍ ບັດນີ້ກະດຽວຊິມາຄຸຍນຳແພດນຳໝໍ ພີ່ນ້ອງເອີຍເນາະ. ເອື້ອຍໄປຢືນຫັ້ນກໍໄດ້ ບໍ່ເຫັນດອກ. ເອື້ອຍເພິ່ນບໍ່ຢາກເຂົ້າກ້ອງ ພີ່ນ້ອງເອີຍ. ໝໍເພິ່ນງາມໂພດລາວວ່າ ດຽວຜູ້ບ່າວຊິມັກ. ໂອເຄ ມີແຕ່ວ່າເຮົາຊິມາຄຸຍກັບໝໍເນາະ ພີ່ນ້ອງເອີຍ. ມື້ນີ້ກະຖືວ່າຜົນຕວດເພິ່ນເຈາະເລືອດເຈາະຫຍັງອອກຄົບເບິດແລ້ວເນາະ. ທາງເລືອດທາງຫຍັງ ທາງຍ່ຽວທາງຫຍັງ ໜ້າຈະໄດ້ຕວດເຕີບໜຶ່ງແຫຼະ ພີ່ນ້ອງເອີຍ. ທາງເປັນແນວໃດ ທ່ານໝໍລອງເລົ່າເບິ່ງອາການເພິ່ນໜ້ອຍໜຶ່ງ. ໂດຍລວມແລ້ວເລືອດເພິ່ນ ຄ່າເລືອດເພິ່ນກໍຖືວ່າຍັງດີຢູ່ ແຕ່ວ່າເຫັນວ່າຄວາມເຂັ້ມຂຸ້ນຂອງເລືອດເພິ່ນນະຈາງ ອໍ ມີແຕ່ 27 ເປີເຊັນ ກໍອາດຈະເປັນຍ້ອນວ່າເລືອດທີ່ມັນອອກ ເວລາເພິ່ນກິນອາຫານລົງໄປແລ້ວມັນມີເລືອດອອກທາງດັງ. ໂດຍ ໂດຍ ບາງຄັ້ງກໍມີເລືອດອອກທາງບໍລິເວນກ້ອງຕາ ກ້ອງຕາເບື້ອງຊ້າຍ ກໍເຮັດໃຫ້ເພິ່ນຂາດເລືອດເນາະ ເລືອດຈາງລົງ. ເລືອດຈາງພ້ອມຕອນນີ້ເນາະ. ແມ່ນ. ສອງມາເພິ່ນອາດຈະກິນອາຫານບໍ່ໄດ້ ຄະລຳອາຫານ. ແມ່ນ. ກໍເລີຍເຮັດໃຫ້ເລືອດຈາງເນາະ. ໂຕນີ້ແຫຼະສາເຫດ ແຕ່ທີ່ຫຼັກໆກໍຄືກ່ຽວກັບບາດແຜທີ່ຢູ່ໃນຕາ. ເພາະວ່າໝໍຕາມການລ້າງກໍເຫັນວ່າມັນມີໜອງ ສອງມາແລ້ວມັນມີຕິ່ງ ມີຕິ່ງເນື້ອ ມີຕິ່ງເນື້ອຢູ່ໃນຮູດັງເນາະ ຢູ່ໃນຮູດັງ. ໂດຍ. ກໍເຫັນວ່າໃນກ່ຽວກັບຢູ່ໃນຄາງ ຢູ່ເບື້ອງຊ້າຍ ກໍເຫັນວ່າຕ່ອມຢາງເຫຼືອງນີ້ມັນໃຫຍ່ ແລ້ວກໍເຫັນວ່າແຂງແຮງ. ໂດຍ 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 ໂດຍ. ໂດຍ ແຕ່ໂດຍລວມແລ້ວກໍຖືວ່າໝໍຄິດວ່າຕ້ອງໄປສະເພາະທາງ ເພາະວ່າໂຮງໝໍ ຜ່ານການໃຊ້ຢາມາສອງມື້ນີ້ ເຫັນວ່າ ຖາມວ່າດີຂຶ້ນບໍ່? ດີຂຶ້ນ ແຕ່ຍັງບໍ່ດີເທົ່າທີ່ຄວນ. ເພາະວ່າທາງໝໍເຮົາກໍມີ ເຂົາເອີ້ນຈຳກັດເນາະ ດ້ານອຸປະກອນເນາະ. ສະນັ້ນກໍເລີຍວ່າແນະນຳໃຫ້ໄປສະເພາະທາງ ໄປຫາໝໍສະເພາະທາງເນາະ ວ່າໄປຊອກຫາວ່າມັນແມ່ນຫຍັງກັນແທ້ເນາະ. ເພາະວ່າເພິ່ນເປັນກະເຮື້ອລັງມາແລ້ວ 3 ປີ ຖືວ່າໝໍກໍຄືແນະນຳ ຄ້າຍໆວ່າໝໍແນະນຳວ່າ ຮັກສາຢູ່ນີ້ກະໄດ້ຢູ່ ແຕ່ວ່າອາດຈະຍັງບໍ່ຮູ້ວ່າຊັດເຈນ ແມ່ນ ວ່າມັນເປັນແບບໂລກຫຍັງ ແລ້ວກະຮັກສາໄດ້ຫາຍຂາດບໍ່ ຫຼືວ່າຈັ່ງໃດ ປະມານນີ້. ແມ່ນ ຕ້ອງໄປຕໍ່. ໝໍແນະນຳໃຫ້ໄປໃສ? ໄປຕໍ່. ໝໍຄິດວ່າອາດຈະໄປບ່ອນທີ່ມີເງື່ອນໄຂ. ບ້ານເຮົານີ້ຍັງມີບໍ່ ໝໍວ່າ? ບ້ານເຮົາກໍຄືໝໍເວົ້າເນາະ ໜຶ່ງຕ້ອງໄປວຽງຈັນ ຄັນບໍ່ຊັ້ນກໍຄືຕ້ອງຂ້າມໄປປະເທດເພື່ອນບ້ານເນາະ. ຕ້ອງໄປວຽງຈັນ. ໜຶ່ງໄປວຽງຈັນ ສອງໄປປະເທດເພື່ອນບ້ານເຮົາ ກໍຄື ຄືໄປໄທ. ແມ່ນ ໄປສະເພາະທາງແບບນັ້ນເນາະ. ໂອເຄ ໂອເຄ ໂດຍ ພີ່ນ້ອງໄປ ໂອເຄ ແລະ ທາງຢູ່ນີ້ນີ້ ໝໍຄິດວ່າຊິໃສ່ຢາໃຫ້ເພິ່ນໄດ້ຮອດປະມານມື້ໃດ? ໝໍຄິດວ່າຄັນເປັນໄປໄດ້ກໍຢາກໃຫ້ໄປໄວເນາະ ກໍອາດຈະມື້ອື່ນເປັນມື້ສຸດທ້າຍທີ່ຈະໃສ່ຢາໃຫ້ ແລ້ວກໍນຳສົ່ງໄປບ່ອນທີ່ມີເງື່ອນໄຂເນາະ. ເພາະວ່າຄັນໄປໄວເທົ່າໃດຍິ່ງເປັນການດີ. ເພາະວ່າຕອນນີ້ທາງອາການແມ່ເພິ່ນກະຖືວ່າໜັກຫັ້ນນະ ໜັກໆ ພີ່ນ້ອງເນາະ. ຄືວ່າເປັນມາ 5 ປີ ແລະ ຄືຢູ່ນີ້ນະ ຖາມວ່າທາງໝໍເພິ່ນກໍບອກວ່າ ຢູ່ນີ້ນະຮັກສາໄດ້ຢູ່ ແຕ່ວ່າມັນຊິບໍ່ຄົບວົງຈອນເນາະ ວ່າປະມານນັ້ນ. ເພາະວ່າທາງໝໍເພິ່ນກໍເລີຍແນະນຳໃຫ້ໄປໂຮງໝໍທີ່ໃຫຍ່ກວ່ານີ້ວ່າຊັ້ນຊະ. ແລ້ວກະມັນມີເຄື່ອງມືທີ່ຄົບກວ່ານີ້ ກໍແນ່ນອນພີ່ນ້ອງ ເຮົາຕ້ອງ ຄ່າໃຊ້ຈ່າຍຕ້ອງລາມເດີບາດນີ້. ແຕ່ກໍຈະ ປາດໂທ້ ພີ່ນ້ອງເອີຍ ໄປ ເຂົາໄດ້ໄປນີ້ກໍຍາວເຕີບ ໄປໄທນີ້ມີບໍ່ ອັນ ທັນໄດ້ເຮັດບັດເຮັດເບີຊ້ຳເນາະ. ໄປວຽງຈັນພຸ້ນກໍເຕີບໜຶ່ງ ຄ່າໃຊ້ຈ່າຍ. ໂທ້ ພີ່ນ້ອງເອີຍ ມື້ນີ້ນີ້ ແຕ່ວ່າໃຫ້ເພິ່ນອອກບິນໃຫ້ເບິ່ງໄດ້ບໍ່? ເຮົາຢາກຮູ້ວ່າມັນ ຄ່າໃຊ້ຈ່າຍມັນເບິດເທົ່າໃດ? ເພາະວ່າການເງິນເພິ່ນກັບແລ້ວ ກັບແລ້ວ ມື້ອື່ນເນາະ. ໂອເຄ ໂອເຄ ພີ່ນ້ອງ ເຮົາກໍຢາກເບິ່ງວ່າມັນເບິດປະມານເທົ່າໃດ ເຮົາຊິເບິ່ງເງິນເບິ່ງຄຳຫັ້ນນະ ກະຄິດຍາກນຳຢູ່ເດ້ພີ່ນ້ອງເນາະ. ຄືບ່າວຕຽງວ່າຫັ້ນແຫຼະ ພີ່ນ້ອງເອີຍ ຄືບ່າວຕຽງວ່າໄປເຫັນຕອນລາວແລກໆ ກະຄືຮັກສານີ້ມັນຕ້ອງຍາວຫັ້ນນະ ເບິດເງິນກະຫຼາຍ ກະຕາມຄາດຫັ້ນແຫຼະພີ່ນ້ອງເອີຍ ກະແບບນັ້ນ. ທາງໝໍເພິ່ນກໍວ່າ ຮັກສາໄດ້ ແຕ່ຕ້ອງໄປໂຮງໝໍໃຫຍ່ ແລ້ວກໍຕ້ອງໃຊ້ເງິນຈຳນວນໜຶ່ງ. ຫຼັງຈາກທີ່ເອົາຜົນເລືອດອີ່ຫຍັງໄປກວດແລ້ວ ໜຶ່ງ ເພິ່ນເລືອດຈາງເນາະໝໍ. ໂດຍ ເລືອດຈາງ ສອງມາແຫຼະ ເມັດເລືອດຂາວ ເມັດເລືອດຂາວເພິ່ນຖືວ່າຕ່ຳກວ່າປົກກະຕິເນາະ. ທຳມະດາ 4000 ຫາ 10000 ແຕ່ເມັດເລືອດຂາວເພິ່ນມີແຕ່ 3000 ປາຍ 3800 ກະອາດຈະດ້ວຍທີ່ເພິ່ນຕິດເຊື້ອມານານແລ້ວ. ມັນກໍປຽບສະເໝືອນວ່າເປັນທະຫານເນາະ ທະຫານໜ້ອຍລົງແລ້ວ ໝາຍຄວາມວ່າຈັ່ງຊັ້ນ. ກໍຕິດເຊື້ອແນ່ໆຢູ່ແລ້ວນີ້ເນາະ. ແມ່ນ ຕິດເຊື້ອ ບັດນີ້ຕິດແບບເປັນເວລານານ ມັນປະໄວ້ດົນໂພດ ດົນແຮງອີ່ຫຼີ. ຕິດແບບຊຳເຮື້ອ. ສະນັ້ນແລ້ວຕ້ອງໄປຕໍ່ ຄືຕ້ອງໄປຮູ້ວ່າມັນແມ່ນຫຍັງກັນແທ້ເນາະ. ກະຜິດທີ່ວ່າເພິ່ນໄປເປົ່າ ເພິ່ນໄປເປົ່າແລ້ວອາດຈະແມ່ນມັນຕິດເຊື້ອມາເນາະ ອັນນີ້ ແຕ່ວ່າໂດຍຫຼັກໆແລ້ວກໍອາດຈະມີກ່ຽວກັບດ້ວຍຕົວຂອງພະຍາດເອງຫັ້ນແຫຼະເນາະ. ກະເພິ່ນກະມີ ຄືໝໍເວົ້າແຫຼະ ເຫັນວ່າມີຕິ່ງຢູ່ໃນດັງຫັ້ນ. ແລ້ວມັນກະຫຼາຍໆຢ່າງ ໜ້າຈະໄດ້ເອົາຊິ້ນເນື້ອໄປຕວດ. ເພາະວ່າ ແຕ່ວ່າຢູ່ໃນໂຮງໝໍເຮົານີ້ຍັງ ຂັ້ນຕອນນັ້ນຍັງເຮັດບໍ່ໄດ້ເນາະ. ຍັງບໍ່ໄດ້ເຈົ້າ. ໂອເຄ ເພາະວ່າມັນຕ້ອງໄປພຸ້ນແຫຼະ. ແມ່ນ ພີ່ນ້ອງເນາະ ຕ້ອງໄປຕໍ່ ໄປສະເພາະທາງ. ຢູ່ວຽງນີ້ເອື້ອຍແບບຮູ້ຈັກໂຮງໝໍໃດທີ່ວ່າເພິ່ນສະເພາະທາງເພິ່ນ? ທີ່ຮູ້ມາກໍຕ້ອງແມ່ນທົ່ງປົ່ງ. ທົ່ງປົ່ງ ມັນກ່ຽວກັບພວກຕາເດ້. ເພາະວ່າກ່ອນທີ່ລາວຈະເປັນອັນນີ້ ມັນກໍກ່ຽວກັບຕາລາວ. ໂດຍ ຕ້ອງໄປໂຮງໝໍກ່ຽວກັບຕາໂລດເນາະ. ແມ່ນ ໄປກ່ຽວກັບຕາ ແລ້ວບັດນີ້ໄປແລ້ວ ເພິ່ນເຫັນເປັນອັນນີ້ ເພິ່ນອາດຈະແນະນຳໄປບ່ອນທີ່ເໝາະສົມອີກ. ຄັນເປັນໄປໄດ້ ແຕ່ວ່າຫຼັກໆນີ້ແມ່ນມັນກ່ຽວກັບຕາເດ້ ຫູ ດັງ ຄໍ ມັນກ່ຽວກັນເລີຍ ຕ້ອງໄດ້ໄປຕາມນັ້ນ. ແຕ່ວ່າຫຼັກໆກໍຄືໄປນັ້ນແຫຼະ ຄັນຖ້າເພິ່ນເຫັນວ່າ ໂອ້ ກັບຕານີ້ມັນບໍ່ຢາກກ່ຽວກັນແລ້ວ ໄປຫູດັງຄໍເດີ ເພິ່ນກໍອາດຈະແນະນຳໄປຫູດັງຄໍຕື່ມອີກ. ແຕ່ທີ່ແນ່ໆນະກະ ມັນກະຖືວ່າຕ້ອງໄປຊອກສາເຫດນັ້ນແຫຼະ ໂດຍ ວ່າມັນເປັນຫຍັງ. ແຕ່ໂຕທີ່ເປັນບາດແຜທີ່ມັນອັກເສບ ທີ່ມັນ ເຂົາເອີ້ນເປັນບາດແຜທີ່ຕິດເຊື້ອ ກະຍ້ອນວ່າເຮົາໄປເປົ່າເນາະ ໂຕນັ້ນນະ ມັນກະເປັນ ແມ່ນ ເຂົາເອີ້ນນະ ເປັນອາການສົນຂອງມັນ. ແຕ່ທີ່ແນ່ໆນະ ມັນມີສາເຫດຂອງມັນຢູ່ແລ້ວວ່າ ມັນ ຕິດເນື້ອເປັນຈັ່ງໃດ. ຄຳເວົ້າກົກໄມ້ກະມັນບໍ່ແມ່ນຮາກມັນເນາະ ໂຕນັ້ນເນາະ ມັນມີຈຸດຮາກມັນທີ່ກຳເນີດຂຶ້ນມາຢູ່ແລ້ວ ວ່າມັນ ແມ່ນ ມັນເກີດຈາກຫຍັງ ແຕ່ວ່າໂຕນັ້ນແຄ່ວ່າເຮົາໄປຖາກໄປຫຍັງໃຫ້ມັນເພີ່ມຊື່ໆນະ ພີ່ນ້ອງເອີຍ ປຽບເສມືອນນັ້ນ ປາຍເຫດມັນ ແຕ່ວ່າຕົ້ນເຫດມັນຕ້ອງນີ້ ຖ້າໄປແກ້ແຕ່ຕອນທີ່ວ່າແລກໆ ອາດຈະໄວກວ່ານີ້ເນາະ ອາດຈະດີໄວກວ່ານີ້. ເອົາຊັ້ນ ໄປສຸດຄວາມສາມາດ. ໂດຍ ໂອ້ຍເນາະ ເຮັດແນວໃດເດ ພີ່ນ້ອງ ບາດນີ້ ກໍມີແຕ່ວ່າໃຫ້ທາງທ່ານໝໍຢູ່ນີ້ໃສ່ຢາເບິ່ງກ່ອນເນາະ. ໂດຍ ໃສ່ຢາເບິ່ງກ່ອນ ແລ້ວກະຈັ່ງວ່າກັນ. ຢ່າງໜ້ອຍກະຢາກໃຫ້ໝໍເພິ່ນໃສ່ຢາຈັກສອງສາມມື້ ກະຜ່ານມາໄດ້ມື້ໜຶ່ງສອງມື້ແລ້ວເດ້ ພີ່ນ້ອງເອີຍເນາະ ສອງຄືນນີ້ແຫຼະ. ແຕ່ວ່າອາການປວດເພິ່ນກະຖືວ່າທຸເລົາລົງຢູ່. ໂດຍ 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 ໃຫ້ເພິ່ນໃສ່ຢາໃສ່ຫຍັງໃຫ້ເບິ່ງກ່ອນ ແລ້ວກະຈັ່ງມາປຶກສາກັນເບິ່ງວ່າຊິແນວໃດຕໍ່ນະ. ເພາະວ່າເບິ່ງຈາກອັນແມ່ເພິ່ນກະມີຄວາມອົດທົນສູງຢູ່ແລ້ວ. ແມ່ນໆ ເພາະວ່າເພິ່ນເຈັບມາຈົນມັນເປັນຄວາມຊິນຂອງເພິ່ນ. ໂດຍ ວ່າເຈັບສ່ຳນີ້ກໍເຄີຍເຈັບແບບນີ້ ແລ້ວມັນເລີຍກາຍເປັນຄວາມຊິນ. ໂດຍ ໂດຍ ເພາະວ່າເພິ່ນວ່າເຈັບຢູ່ ແຕ່ວ່າສີໜ້າເພິ່ນກໍຄືທຳມະດາ ແຕ່ວ່າຊິນກັບຄວາມເຈັບປວດໂຕນີ້ແລ້ວ. ແມ່ນໆໆ ເອົາຊັ້ນ ຂອບໃຈໝໍຫຼາຍໆເດີ. ໂດຍ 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 ຂອບໃຈ ຂອບໃຈຫຼາຍໆ. ພີ່ນ້ອງເອີຍ ຮູ້ແຫຼະ ບາດນີ້ກະຈັ່ງຫາທາງກັນຄຸຍກັນຕໍ່ເຮົາ. ໃນນັ້ນແຫຼະ ພີ່ນ້ອງເອີຍ ເຮັດແນວໃດ? ເຈັບບໍ່ຕອນນີ້? ກ່ອນທີ່ມາຫາໝໍກັບຫຼັງມາຫາໝໍ ອັນໃດໄຄກວ່າກັນ? ໃສ່ຢາກະເຈັບຢູ່ ແຕ່ກະຫຼຸດລົງຢູ່ແລ້ວ. ຫຼຸດລົງກວ່າຢູ່ບ້ານຢູ່ ອາການເຈັບເນາະ. ອັນນີ້ອັນໂຕແປະໃສ່ນີ້ເພິ່ນນີ້ ເປັນຄູແພັກ ເພາະວ່າເລືອດດັງເພິ່ນອອກ. ເອົາໂຕນີ້ປະຄົບໄວ້ ຫ້າມເລືອດຫ້າມນີ້ເນາະ. ແມ່ນ ເລືອດກະ ແຕ່ວ່າຢາຫ້າມເລືອດຂອງເຮົາມາໃສ່ໃຫ້ແລ້ວ. ໃສ່ເຂົ້າທາງເສັ້ນເລືອດ. ກະມີແຕ່ດຽວນອນໃຫ້ເພິ່ນໃສ່ຢາອີກຈັກມື້ຈັກໃດ ດຽວກະຈັ່ງວ່າກັນ ຈັ່ງປຶກສາກັນອີກເທື່ອໜຶ່ງເນາະ. ພີ່ນ້ອງເອີຍ ວ່າເຮົາຊິໄປຕໍ່ແບບໃດຈັ່ງໃດ ເພາະວ່າມັນກະ ໂອ້ ເຕີບໜຶ່ງຢູ່ເດ້ ພີ່ນ້ອງເອີຍ. ເພາະວ່າເຮົາກະຊິໄປທາງໄກ ມັນຕ້ອງຕຽມພ້ອມອີ່ຫຍັງຫຼາຍໆຢ່າງ ເງິນຄຳກຳແກ້ວ ທຸກສິ່ງທຸກຢ່າງອີກ. ເອົາ ອົດທົນເດີ ເດີ ອົດທົນ. ເຮັດຈັ່ງໃດພີ່ນ້ອງເນາະ ກະສູ້ໄປນຳກັນນີ້ແຫຼະ. ຊີ້ແຫຼະ ບ່າວຕຽງເຄີຍພາໄປຫຼາຍຕໍ່ຫຼາຍຄົນກະຈົນເມື່ອຍນະ. ວ່າກໍໄປໂຮງໝໍນີ້ເມື່ອຍໂລດ ທ່ຽວໄປທ່ຽວມາ ແຕ່ເຮົາກໍຕ້ອງໄປ ເພາະວ່າຢາກດີເດ້ ເຮັດຈັ່ງໃດ. ໝໍເພິ່ນກໍເມື່ອຍພໍໝໍ ພີ່ນ້ອງເອີຍ ໃຊ້ສຸມກັນໃຊ້ຫາວິທີແກ້ ເພື່ອຊິດີຊິເຊົານີ້ ປາດໂທ້ ບໍ່ແມ່ນງ່າຍ. ສາເຫດທີ່ມັນຍາກນີ້ ໝໍກໍປວດຫົວນຳ ກໍຄືມັນດົນແບບນີ້ແຫຼະ ແຕ່ລະເຄສນະ ເພື່ອເພິ່ນຊິມາບອກເຮົານະ ມັນເຮື້ອລັງແລ້ວ. ແຕ່ວ່າເພິ່ນບອກເຮົາງ່າຍໆ ກໍໄຄຢູ່ພີ່ນ້ອງເອີຍ. ຄືບ່າວຕຽງພາໄປໄທກໍ ໝໍເພິ່ນກໍຈົນເຈັບຫົວເຫັນແລ້ວກໍພີ່ນ້ອງເອີຍ ແຕ່ລະເຄສ ແຕ່ລະເຄສນັ້ນໜັກຫັ້ນນະ ໜັກໆ. ກໍບໍ່ຕິເພິ່ນແຫຼະ ເພາະວ່າມັນໜັກແລ້ວເດ ເຮົາກໍໄປໃນທິດທາງໃດມັນກໍຍາກນະ ແກ້ໄຂໄດ້ຢູ່ ແຕ່ມັນຍາກຫັ້ນແຫຼະ ທຸກສິ່ງທຸກຢ່າງ ແລ້ວກໍໃຊ້ເງິນຫຼາຍພ້ອມ. ອັນນີ້ນະ ມັນບໍ່ຄືເຮົາເປັນໃໝ່ໆ ແລ້ວໄປເລີຍ ແຕ່ແລ້ວກໍເຮົາກໍເຂົ້າໃຈເພິ່ນອີກວ່າເພິ່ນກໍບໍ່ມີເງິນ ຖ້າຊິໄປແລກໆ ກໍຫັ້ນນະ ມັນໂດດ ໂອ້ຍ ພີ່ນ້ອງເອີຍ ໂດດເຂົ້າກັນເບິດເລີຍ. ກິນເຂົ້າກິນນ້ຳແລ້ວບໍ່? ຈະກິນເຂົ້າໄດ້ຢູ່ບໍ່? ກິນແລ້ວ. ກິນແລ້ວກໍຮາກອອກໝົດແລ້ວ. ປວດຮາກເນາະ. ມັນຍັງເປັນຢູ່. ຈາກເມືອກໍ ໂອ້ ຍາກພີ່ນ້ອງ ທາງເມືອອອກນາກໍລົດບໍ່ຮອດນະ ຍ່າງໄປອີກ ຂ້າມຫ້ວຍອີກ ພີ່ນ້ອງເອີຍ ໂອ້ຍເນາະ. ຢູ່ບ້ານບໍ່ມີບໍ່? ບໍ່ມີນຳບໍ່? ບໍ່ມີເຮືອນບໍ່? ມີແຕ່ຫົນທາງແຫຼະ. ອໍ ດິນລົງ. ເຮືອນນະບໍ່ມີບໍ່? ໂດຍ. ຄັນມີເຮືອນຍັງວ່າຊິເມືອນອນຢູ່ເຮືອນພີ່ນ້ອງ ນີ້ລະບໍ່ມີຮອດເຮືອນ. ເພາະວ່າເລືອດເພິ່ນໄຫຼອອກເນາະ. ພີ່ນ້ອງເອີຍ ແຕ່ວ່າອາການເຈັບຫຍັງກໍໄຄແດ່ຈັກໜ້ອຍເນາະ. ກໍມີແຕ່ວ່າ ໂອ້ ໝໍເພິ່ນກໍແນະນຳໃຫ້ໄປໂຮງໝໍໃຫຍ່ ພີ່ນ້ອງ ຢູ່ໃສກໍໄດ້ ແຕ່ຕ້ອງໄປໂຮງໝໍທີ່ໃຫຍ່. ບ້ານເຮົານີ້ກໍ ປະເທດລາວນີ້ກໍຕ້ອງວຽງຈັນສຸດຍອດ ແລະ ເມືອງຫຼວງ. ແຕ່ວ່າເພື່ອຊິໄປຮອດພຸ້ນບາດນີ້ ປ້າ ມັນຕ້ອງເວົ້າກັນຫຼາຍຢ່າງນະບາດນີ້ ເງິນຄຳກຳແກ້ວອີ່ຫຍັງທຸກສິ່ງທຸກຢ່າງ ກໍໜັກໜ່ວງຢູ່ພໍສົມຄວນ. ພີ່ນ້ອງເອີຍ ນັ້ນແຫຼະເນາະ ຈັກຊິເຮັດແນວໃດ ໄປກັນຕໍ່. ພີ່ນ້ອງເນາະ ເອົາ ມີແຕ່ທາງບ່າວຕຽງກໍບໍ່ຈັກຄວາມຊິວ່າ ພີ່ນ້ອງເອີຍ. ເຂົ້າໃຈຢູ່ບໍ່ ໝໍເພິ່ນບອກມື້ກີ້ນີ້? ໂດຍ ເຂົ້າໃຈ. ເພິ່ນວ່າແນວໃດເກາະ? ເພິ່ນວ່າໄດ້ໄປຮັກສາບ່ອນອື່ນ. ຫື? ລອງເວົ້າໃຫ້ຟັງດູ ເພິ່ນວ່າແນວໃດເກາະ? ເອົາ ວ່າເຂົ້າໃຈ ລອງເວົ້າລອງເບິ່ງ ເວົ້າໂລດ. ເພິ່ນວ່າແນວໃດເກາະ? ເພິ່ນວ່າຕ້ອງໄປຮັກສາບ່ອນອື່ນ ເພິ່ນເອົາບໍ່ໄດ້. ເພິ່ນປົວບໍ່ໄດ້ ເພາະວ່າແມ່ເປັນຫຼາຍປີແລ້ວ. ຄືນ້ອງກໍຮູ້ເນາະ ຕົວນີ້ກໍເນາະ. ໂດຍ. ພີ່ນ້ອງເອີຍ ທາງເພິ່ນກໍວ່າຢູ່ນີ້ນະ ມັນເກີນກຳລັງທີ່ເພິ່ນຈະຮັບໄດ້ ພີ່ນ້ອງ. ໂດຍ. ກໍມີແຕ່ວ່າພາໄປໂຮງໝໍທີ່ໃຫຍ່ກວ່ານີ້ ແລ້ວບັດນີ້ເງິນຄຳເຮົາຫັ້ນເນາະ ຊິໄປໄກກະ ມັນກະບໍ່ງ່າຍ ພີ່ນ້ອງ ເງິນຄຳກະບໍ່ຫຼວງບໍ່ຫຼາຍ ຈັກເຮົາຊິໄປຕໍ່ແບບໃດບາດນີ້. ກໍມີແຕ່ ເຮີ້ຍ ພີ່ນ້ອງເອີຍ ມີແຕ່ວ່າບ່າວຕຽງຈະໃຫ້ເພິ່ນໃສ່ຢາອີກຈັກມື້ຈັກໃດ ແລ້ວກໍພໍມັນໄຄໆແດ່ ແລ້ວກໍມີແຕ່ກັບເມືອພັກເບິ່ງກ່ອນເນາະ. ໂດຍ. ເມືອພັກຢູ່ເຮືອນ ແລ້ວເຮົາຈັ່ງຫາລວບລວມເງິນຄຳໄດ້ ແລ້ວເຮົາຈັ່ງໄປຕໍ່ບາດນີ້. ແຕ່ວ່າອັນໃດກໍພີ່ນ້ອງ ເພາະວ່າມັນຫຼາຍເດ້ ຖ້າໄປໄກແຮງຫຼາຍ. ອັນນີ້ເຮົາກໍຍັງບໍ່ໄດ້ຄິດເບິ່ງວ່າມັນເບິດເທົ່າໃດຈັ່ງໃດ. ຍັງທັນໄດ້ໃຫ້ເພິ່ນຄິດເບິ່ງຊ້ຳ ພີ່ນ້ອງເອີຍ. ເປັນແນວໃດ ຄິດແນວໃດຕອນ ລອງເວົ້າໃຫ້ FC ຟັງດູ. ຄິດໜັກ. ຄິດໜັກແມ່ນບໍ່? ໂດຍ. ເພາະວ່າແມ່ລາວເປັນໜັກເດ້ພີ່ນ້ອງ ຕ້ອງຮັກສາຍາວນະ ໄລຍະຍາວ ແລ້ວກໍຕ້ອງໃຊ້ເງິນຫຼາຍ. ເຮີ້ຍ ດຽວໆ ແປັບໜຶ່ງເດີ ມັນຫຼັບແລ້ວບໍ່? ພີ່ນ້ອງເນາະ ຈະອົດທົນ ແລະ ສູ້ຊົນແຫຼະ ເຮັດແນວໃດ? ພໍ່ໂທມາຖາມຂ່າວຢູ່ບໍ່? ໂທຢູ່. ແລ້ວວ່າແນວໃດ? ນ້ອງບອກລາວແນວໃດ? ລາວໂທແຕ່ເວັນໆພຸ້ນ. ຕອນແລງຍັງບໍ່ໄດ້ໂທ. ຫາກບໍ່ ເດີໆ ກະໂທເດີໆ ອວກ ເອົາທີ່ນ້ອງອວກຕະຫຼອດເນາະ. ລູບຫຼັງນີ້ນະ ໂອ້ຍ ອວກຕະຫຼອດ ກິນຫຍັງລົງໄປກໍອວກ ກິນຫຍັງລົງໄປກໍອວກ. ຕົນເດ້ພີ່ນ້ອງເອີຍ ຈັກຊິເຮັດແນວໃດ. ຈະອວກກັບອວກ ຕອນນີ້ກໍອວກອີກແລ້ວ. ມັນຈຸກທ້ອງບໍ່ແມ່? ໂດຍ. ຈຸກທ້ອງເນາະ. ເຊັດປາກໃຫ້ລາວແດ່ ເຊັດປາກໃຫ້ລາວແດ່. ຮາກເທົ່າໃດເທື່ອລະ ທໍລະມານອີ່ຫຼີ. ເລືອດອອກ. ຕື່ນທ້ອງ ຈຸກທ້ອງ. ນອນລົງເບິ່ງ ໃຫ້ລາວນອນເບິ່ງ. ກິນຫຍັງກໍບໍ່ຢູ່ທ້ອງ ບໍ່ມີແຮງແລ້ວເນາະ. ກິນລົງໄປກໍອວກອອກ ອວກອອກ. ກິນນ້ຳໄດ້ຢູ່ບໍ່? ເອົານ້ຳລ້າງປາກໃຫ້ລາວແດ່ ມີຫຼອດບໍ່? ນ້ຳລ້າງປາກໃຫ້ລາວແດ່ ມີທາງພຸ້ນ ເອົານ້ຳລ້າງປາກໃຫ້ລາວແດ່. ບໍ່ລ້າງ. ລາວອ້ວກພີ່ນ້ອງເອີຍເນາະ. ຈັກຄວາມເວົ້າຄວາມວ່າບໍ່ຕຽງກໍໄດ້ ມີແຕ່ຟັງເບິ່ງມື້ອື່ນແຫຼະ ຈັ່ງວ່າກັນ ປຶກສາຫາລືຊິເອົາແບບໃດ ພີ່ນ້ອງເອີຍເນາະ. ບໍ່ຕຽງກໍໄດ້ ຈັກຄວາມເວົ້າພີ່ນ້ອງເອີຍ ມີແຕ່ໃຫ້ເພິ່ນໃສ່ຫືດໃສ່ຢາ ແລ້ວມື້ອື່ນກໍຈັ່ງພາລາວກັບ ບໍ່ຮູ້ວ່າຈັ່ງໃດ ກໍຈັ່ງວ່າກັນອີກເທື່ອໜຶ່ງ. ຄຽດເດ້ ນ້ອງຈັນກໍໄດ້ ພີ່ນ້ອງ ຄິດຫຼາຍແລ້ວບາດ. ເອົາ ມີແຕ່ພັກຜ່ອນກ່ອນເນາະ. ໂດຍ. ໃດໆ ກະພີ່ນ້ອງເອີຍ ສູ້ໆ ແຫຼະ ຢ່າຄິດຫຼາຍ. ເຮັດຈັ່ງໃດເນາະພີ່ນ້ອງເອີຍ ມັນ ແລ້ວກະສູ້ໄປນຳກັນ ໃຫ້ນອນໃສ່ຢາ ມື້ອື່ນຕື່ນມາເທື່ອລາວໄຄກໍມີ. ກິນເຂົ້າກິນນ້ຳແລ້ວມັນ? ໂດຍ. ກິນເຂົ້າແຊບຢູ່ບໍ່? ນອນຫຼັບຢູ່ບໍ່? ບໍ່ຫຼັບປານໃດແລ້ວມື້ນີ້ເນາະ. ໂດຍ. ຄືນນີ້ນອນບໍ່ຫຼັບເລີຍໄດ໋ ມື້ນີ້ກະເບິ່ງນີ້ແຫຼະພີ່ນ້ອງເອີຍ ມີແນວໃດກະເອີ້ນແພດເອີ້ນໝໍເດີ. ໂດຍ. ເອີ້ນເພິ່ນນັ້ນແຫຼະ ເພິ່ນຮັກສາໄປຕາມອາການເບິ່ງກ່ອນຫັ້ນແຫຼະ ດຽວມື້ອື່ນຈັ່ງມາເຊັກເຄຍເບິ່ງເງິນເບິ່ງຄຳວ່າມັນເປັນແນວໃດ. ເອົາ ພີ່ນ້ອງເອີຍ ປະມານນີ້ ເລື່ອງລາວຂອງເພິ່ນກັບໝໍ ເພິ່ນວ່າໃຫ້ແນະນຳໃຫ້ໄປຮັກສາໂຮງໝໍທີ່ໃຫຍ່ກວ່ານີ້ ໄປກວດເບິ່ງຄັກແນ່ ຢູ່ໂຮງນີ້ມັນກະເກີນກຳລັງ ແຕ່ວ່າທາງເຮົາກະເງິນຄຳກະຢ້ານມັນບໍ່ພໍ ແລ້ວກະຈັກຊິເຮັດຈັ່ງໃດ ມີແຕ່ວ່າຖ້າເພິ່ນໃຫ້ອອກກະອອກ ພາລາວເມືອບ້ານກ່ອນ ແລ້ວກະພັກຟື້ນເບິ່ງກ່ອນ ແລ້ວກະມີເຫື່ອມີແຮງກະຈັ່ງວ່າກັນໃໝ່ ກະຈັ່ງຊິໄປບ່ອນໃໝ່ອີກ ກະຈັ່ງວ່າກັນ. ຕາມສະເຕັບເຮົາທີ່ເຮົາເຄີຍເຮັດນັ້ນແຫຼະ ແບບນີ້ແຫຼະ ບ່າວຕຽງເຄີຍພາໄປ ກະຫຼົບໄປຫຼົບມາ ແຕ່ລະຄົນກະບໍ່ງ່າຍ ພີ່ນ້ອງເອີຍ. ຈັ່ງໃດກະສູ້ໆເດີ ນ້ອງຈັນເດີ. ໂດຍ. ໂດຍ. ສະບາຍດີ FC ປ້າລຸງແດ່. ໂດຍ. ພີ່ນ້ອງເອີຍ ໄປນອນພັກຜ່ອນເດີ. ອັນແນວໃດກະສົ່ງບອກພີ່ນ້ອງເອີຍ ບ່າວຕຽງກະຫາກິນເຂົ້າກ່ອນ ບໍ່ໄດ້ກິນເຂົ້າເລີຍ ກະຕາເວັນ ແລ່ນພຸ້ນແລ່ນພີ້ ຫາກະພາແມ່ມາແຕ່ໂຮງໝໍມຸກດາຫານນະ ມາພີ້ເລີຍ. ກະໄດ້ ໂອ້ຍ ໄປໆ ຈັ່ງວ່າກັນ ເມື່ອຍນຳພີ່ນ້ອງເອີຍ. ຊື້ນົມຊື້ຫຍັງມາໃຫ້ເພິ່ນ ບໍ່ຮູ້ວ່າຊິກິນໄດ້ຫຼືບໍ່.